ເນາະ. ປະເພດປານີ້ ຄັນເຮົາເຮັດສຽງໃຕ້ນ້ຳ ເຮັດສຽງແບບອຶກກຶກ ອຶກກຶກ ອຶກກຶກ ຄືຂ້ອຍເຮັດຢູ່ໃນຄລິບເນາະ, ຄັນມີປາຢູ່ໄລຍະໃກ້ໆ ມັນກໍຈະສົງໄສວ່າແມ່ນຫຍັງເນາະ ມາ ມັນກໍຈະເຂົ້າມາຫາເຮົາເນາະ. ວິທີທີໜຶ່ງ. ວິທີທີສອງທີ່ຂ້ອຍໃຊ້ກໍຄືການຕົບພື້ນຜິວນ້ຳເນາະ, ຕົບນ້ຳແບບແຮງໆ ຫັ້ນນະ ໃຫ້ມັນເຂົ້າມາຫາເຮົາ. ປາພວກນີ້ມັນຈະຫວງຖິ່ນຂອງມັນເນາະ, ມັນຈະເຂົ້າມາເບິ່ງວ່າ ສັດຕູມາຄຸກຄາມຖິ່ນຂອງມັນບໍ່. ທຸກຄົນເຫັນບໍ່ ຂຸມທີ່ເປັນຂຸມຢູ່ໃຕ້ນ້ຳຫັ້ນນະ ແມ່ນປະເພດປາເຂົາເຈົ້າລົງໄປເຈາະກິນແໜກິນຫຍັງ, ບາງເທື່ອມັນກໍຕີເປັນຫຼຸມນະ ປານິນ. ແຕ່ກໍຈະໜ້າບໍ່ມີໂຕໃຫຍ່ດອກ ເພາະວ່າຂຸມມັນນ້ອຍໆນີ້. ມັນເປັນຂຸມແບບຫາຢູ່ຫາກິນຂອງປາເດ້. ຂ້ອຍກໍມານອນດັກຢູ່ນີ້ດົນເຕີບເດ້ ສອງເທື່ອແລ້ວຂ້ອຍມາຢູ່ນີ້ ມັນກໍບໍ່ເຂົ້າມາໃກ້ຂ້ອຍເລີຍ. ນີ້ເຫັນບໍ່ ມັນແວັບຢູ່ນອກພຸ້ນນະ ປານະ ນະ. ບໍ່ແມ່ນໂຕນ້ອຍເດ້ທຸກຄົນ ໂຕມີໄຊເດ້.